ຮ້ອນກໍເຮັດໃຫ້ຄໍແຫບໄປເສີຍ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ສະບາຍດີລິງນ້ອຍ. Welcome to everyone. Bienvenue à toutes et à tous. Merci beaucoup. Bonjour. Good morning. ສະບາຍດີມິສຊາເຢວາດເນາະ ສະບາຍດີ. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ມື້ນີ້ປະເດັນຂອງເຮົາ ລາວແດງຄຸຍໂມ້ໂອ້ອວດວ່າຈະເປັນແບັດເຕີຣີແຫ່ງເອເຊຍ ກັບກາຍເປັນລູກໜີ້ແຫ່ງເອເຊຍ ພີ່ນ້ອງ. ມານັ່ງຟັງກັນດີໆ ພີ່ນ້ອງ. ສະບາຍດີບີຕອງເນາະ ມານັ່ງຟັງ. ນີ້ພວກເຮົາໄດ້ຊື້ໄຟຈາກເຂື່ອນຕ່າງໆ ໂຄງການຕ່າງໆ. ເຂົ້າໃຈວ່າປະເທດລາວນີ້ ສັງຄົມນີ້ເຂົ້າໃຈວ່າປະເທດລາວນີ້ມີ 100 ເຂື່ອນ ເປັນໝໍ້ໄຟອາຊຽນ ແມ່ນຫຍັງຕ່າງໆ ແລະ ເປັນຫຍັງໄຟຟ້າລາວຈຶ່ງວ່າແພງ ຄ່າໄຟຈຶ່ງວ່າແພງ ແມ່ນຫຍັງຕ່າງໆເນາະ. ຄວາມຈິງນີ້ໄຟຟ້າລາວນີ້ບໍ່ມີເຂື່ອນເປັນຂອງຕົວເອງເນາະ. ປັດຈຸບັນນີ້ພວກເຮົາໄດ້ຊື້ໄຟຈາກເຂື່ອນຕ່າງໆ ໂຄງການຕ່າງໆ ແລ້ວມາຂາຍຕໍ່ເນາະ ແລະ ຕົ້ນທຶນໃນການຊື້ກັບລາຍຮັບ ຫຼືວ່າລາຍໄດ້ຈາກການຂາຍໄຟນີ້ ມັນບໍ່ສົມຄູ່ກັນເນາະ. ຄືທ່ານລັດຖະມົນຕີກະຊວງພະລັງງານເພິ່ນໄດ້ເວົ້າໄປກະສ່ວນໜຶ່ງ. ຮັລໂຫຼ ແມ່ນາງ. ພີ່ນ້ອງ ຟັງແລ້ວບໍ່ພີ່ນ້ອງ? ຜູ້ແທນລາວເວົ້າຈາກປາກຂອງຜູ້ແທນລາວ ທີ່ໂລກທັງໂລກກໍເຫັນ ວ່າລາວບໍ່ມີເຂື່ອນໄຟຟ້າເປັນຂອງໂຕເອງ ພີ່ນ້ອງ. ບໍ່ມີເຂື່ອນໄຟຟ້າຈັກເຂື່ອນເປັນຂອງໂຕເອງ ກາຍເປັນຂອງຕ່າງຊາດເບິດ. ສະບາຍດີລຸງໂພ ສະບາຍດີລຸງທອງພາທ່ຽວ ສະບາຍດີສົມພອນເນາະ ສະບາຍດີນະລົງ ສະບາຍດີບີຕອງເນາະ ທຸກທ່ານ. ເປັນຕາອາຍບໍ່ພີ່ນ້ອງ? ອວດອ້າງ ຂີ້ໂມ້ໂອ້ອວດວ່າ ຈະເປັນແບັດເຕີຣີແຫ່ງເອເຊຍ ຈະເປັນປະເທດທີ່ລ່ຳລວຍ ມີເຂື່ອນເປັນຮ້ອຍໆ ວ່າຊັ້ນເດ. ແຕ່ວ່າບໍ່ມີເປັນຂອງໂຕເອງຈັກອັນພີ່ນ້ອງ ເປັນຂອງຕ່າງຊາດເບິດ. ເປັນແນວໃດລະພີ່ນ້ອງ? ຮັລໂຫຼ ແມ່ນາງ. ຟັງແລ້ວຄິດແນວໃດພີ່ນ້ອງ? ທ່ານຄິດແນວໃດ ກ່ຽວກັບມັນອວດອ້າງວ່າເປັນແບັດເຕີຣີແຫ່ງເອເຊຍນີ້ນະ? ເປັນຕາອາຍບໍ່? ອັບອາຍຂາຍໜ້າບໍ່? ຜູ້ແທນກໍເວົ້າອອກມາ, ລັດຖະມົນຕີກໍເວົ້າອອກມາ, ລັດຖະມົນຕີກະຊວງພະລັງງານບອກວ່າ ລາວບໍ່ມີເຂື່ອນໄຟຟ້າເປັນຂອງໂຕເອງ. ແຕ່ວ່າເຂື່ອນໄຟຟ້າເຕັມບ້ານເຕັມເມືອງ ແຕ່ບໍ່ແມ່ນຂອງໂຕເອງນີ້ນະ. ພວກທ່ານຕັ້ງຄຳຖາມບໍ່? ກ່ອນ 1975 ສະບາຍດີນ້ອງ USA ກ່ອນ 1975 ຄົນລາວເຮົາມີເຂື່ອນໄຟຟ້າສອງແຫ່ງ. ເຂື່ອນນ້ຳງື່ມເປັນຂອງລາວ 100%. ເຂື່ອນເຊລະບຳກໍເປັນເຂື່ອນຂອງລາວ 100%. ພີ່ນ້ອງຄິດວ່າ ມັນເຮັດສົງຄາມຕໍ່ຕ້ານນາຍທຶນ, ມັນເຮັດສົງຄາມຕໍ່ຕ້ານທຶນສາມານວ່າຊັ້ນ. ພວກຈັກກະພັດ ຄາປິຕາລິສ ພວກນາຍທຶນ. ດຽວນີ້ຈັກກະພັດເຕັມບ້ານເຕັມເມືອງ ພີ່ນ້ອງເອີຍ. ແລະ ຈັກກະພັດເປັນເຈົ້າຂອງເຂື່ອນອີກ ພີ່ນ້ອງ, ຈັກກະພັດ. ວາຕິການເປັນເຈົ້າຂອງເຂື່ອນ ພີ່ນ້ອງ. ແລະພວກລາວແດງມັນເອົາຫົວມັນໄປໄວ້ໃສ? ເອົາໃຈມັນໄປໄວ້ໃສ? ເອົາຕາມັນໄປໄວ້ໃສ? ເອົາຫູມັນໄປໄວ້ໃສ? ເອົາສະໝອງມັນໄປໄວ້ໃສ? ຖາມແດ່ ຖາມແດ່ ບັກທອງລຸນ ບັກສອນໄຊ ເອົາຫົວແຕກມຶງໄປໄວ້ໃສ? ບັກແກວຫົວຂອດ ມຶງເອົາຫົວໄປໄວ້ໃສ? ພວກສັດນະລົກນີ້ນະ. ສະບາຍດີຜີປູຕີນ, ສະບາຍດີສະຕັນເຕີນ, ສະບາຍດີນ້ອງຈັນທະວີ, ນ້ອງທາວິລະໄຊ, ນ້ອງຢູເຊ. 1975 ກ່ອນ 75 ລາວມີເຂື່ອນສອງແຫ່ງເປັນຂອງໂຕເອງ, ຂາຍໄຟຟ້າໃຫ້ໄທ ໄດ້ປີໜຶ່ງຫຼາຍແສນບາດ, ໄດ້ເງິນໄຟຟ້າຈາກໄທ. ປະເທດລາວບໍ່ໄດ້ມີໜີ້, ປະເທດລາວບໍ່ໄດ້ເສຍພາສີ, ປະເທດລາວບໍ່ໄດ້ເກັບພາສີທີ່ດິນ, ພາສີເຮືອນ, ພາສີຊານ, ພາສີລົດ. ການສຶກສາຂອງລາວແຕ່ກ່ອນນັ້ນມີຄຸນນະພາບ. ການສຶກສາຂອງລາວແຕ່ກ່ອນນັ້ນຮຽນຟຣີ, ໄຟຟ້າກໍບໍ່ໄດ້ແພງ, ຖະໜົນຫົນທາງວຽງຈັນກໍບໍ່ໄດ້ມີຂີ້ຕົມແບບນີ້ນະ ພີ່ນ້ອງ. ເບິ່ງເອົາ ມັນອຸປະໂລກບໍ່ ພີ່ນ້ອງ? ລັດຖະບານອຸປະໂລກແມ່ນບໍ່ ນ້ອງຈັນທະວີ? ສັກກະພັດສັກດີນາຕົວຈິງລະແມ່ນພວກມັນເອງດຽວນີ້ນະ. ເວົ້າໃຫ້ເຂົາອີເນົາເປັນເອງ ພີ່ນ້ອງ. ພະເຈົ້າແຜ່ນດິນລາວກໍບໍ່ແມ່ນຈັກກະພັດ ພີ່ນ້ອງ, ບໍ່ແມ່ນສັກດີນາ. ທຽບກັນແມ້, ພະເຈົ້າແຜ່ນດິນລາວບໍ່ມີລົດຈັກຄັນ, ບໍ່ມີບ້ານຈັກຫຼັງ, ບໍ່ມີເງິນຈັກລ້ານ, ເປັນພະເຈົ້າແຜ່ນດິນທີ່ຢູ່ພໍພຽງ, ເປັນພະເຈົ້າແຜ່ນດິນທີ່ມີກຽດ, ມີສັກສີ, ທຽບເທົ່າກັບປະເທດອື່ນເພື່ອນບ້ານ. ພະເຈົ້າແຜ່ນດິນໄທ, ພະເຈົ້າແຜ່ນດິນລາວ ພົວພັນກັນຢ່າງສະໜິດແໜ້ນ, ແບ່ງປັນໄຟຟ້າກັນເພື່ອບໍ່ໃຫ້ເສຍປຽບ, ກໍຂາຍຢູ່ກາງແມ່ນ້ຳຂອງ, ເຊັນສັນຍາກັນຢູ່ຫວ່າງແມ່ນ້ຳຂອງ, ມີຫຼັກຖານ, ມີຫຼັກການ, ມີຮູບພາບເປັນຫຼັກຖານ ພີ່ນ້ອງ. ມັນໃສ່ຮ້າຍປ້າຍສີລາຊະອານາຈັກລາວວ່າບໍ່ໄດ້ ຈັ່ງຊັ້ນຈັ່ງຊີ້. ເຫັນບໍ່? ແຕ່ກ່ອນນັ້ນເພິ່ນມີໄຟຟ້າ, ປະເທດໄທໄດ້ອາໄສໄຟຟ້າລາວແຕ່ກ່ອນ, ເຂື່ອນນ້ຳງື່ມ, ໜອງຄາຍ, ອຸດອນ, ໄປຮອດນະຄອນພະນົມ ແມ່ນໄຟຟ້າລາວເບິດແຕ່ກ່ອນ. ເຫັນບໍ່ລະ? ຂາຍໄຟຟ້າໃຫ້ປະເທດໄທ, ສ່ວນປະເທດໄທກໍແບ່ງໄຟຕອບແທນຄືນ ຈາກເຂື່ອນນ້ຳພຸງໄປໃຫ້ແທນໄຟລາວຢູ່ສະຫວັນນະເຂດ, ເພາະວ່າສາຍສົ່ງມັນໄກ. ສະບາຍດີ ຫຼານວັນທິກທຸໂນ, ສາຍສົ່ງມັນໄກ ກໍເລີຍເອົາຈາກໄທໄປດີກວ່າ, ແລກປ່ຽນກັນໄດ້ແບບບ້ານພີ່ເມືອງນ້ອງຈິງໆ. ລາວບໍ່ມີສາຍສົ່ງຈາກເຂື່ອນນ້ຳງື່ມໄປສະຫວັນນະເຂດ, ໄມ່ເປັນໄລ, ປະເທດໄທສົ່ງຈາກມຸກດາຫານຂ້າມສະຫວັນນະເຂດ ແຄ່ 2 ກິໂລແມັດກໍເຖິງ. ສາຍໄຟລາວກໍຕໍ່ຈາກສະຫວັນນະເຂດໄປຫາບ້ານຫາເຮືອນປະຊາຊົນ ທົ່ວເມືອງສະຫວັນນະເຂດ, ແຂວງສະຫວັນນະເຂດໄປ, ຂະຫຍາຍໄປເລື້ອຍໆ. ເຫັນບໍ່ລະ? ເອົາຈາກເຂື່ອນນ້ຳພຸງ, ແລກປ່ຽນກັນຈິງ, ຊ່ວຍກັນຈິງ. ສະໄໝກ່ອນ ບໍ່ໄດ້ເອົາລັດເອົາປຽບກັນອີກ, ໄຟກໍບໍ່ໄດ້ແພງ, ໄປມາຫາສູ່ກໍສະບາຍ, ມີແຕ່ເຈ້ຍໃບດຽວກໍໄປໂລດ. ສະໄໝກ່ອນເປັນແນວນັ້ນພີ່ນ້ອງ. ແນ ແລ້ວມັນເວົ້າວ່າໄຟຟ້າຂອງລາວນີ້ ທີ່ຈິງແລ້ວບໍ່ແມ່ນຂອງລາວຈັກອັນ, ເປັນຂອງຕ່າງປະເທດ, ເປັນຂອງນາຍທຶນ. ມັນຕໍ່ຕ້ານທຶນນິຍົມໜ້າເລືອດ. ດຽວນີ້ທຶນນິຍົມຈີນເປັນທຶນປີສາດ. ທຶນປີສາດ ຄ້າຂາຍຂອງເຖື່ອນ, ຄ້າຢາເສບຕິດ, ທຶນສີເທົາ ທຶນຢາບ້າ ກໍ່ເກີດສົງຄາມກັນຢູ່ຄູ່ມື້ນີ້. ກ່າວຫາພີ່ນ້ອງມົ້ງບ້ານຕອງຈຽງ ວ່າເປັນຜູ້ຜະລິດຢາບ້າ, ເອົາຈັກຢາບ້າໄປຊົກໃສ່ບ້ານເຂົາແລ້ວກ່າວຫາເຂົາ. ເອົາໂຕລອດ, ທະຫານເອົາໂຕລອດ, ຕຳຫຼວດເຈົ້າໜ້າທີ່ເອົາໂຕລອດ, ເອົາຢາບ້າໄປຊຸກໃສ່ປະຊາຊົນແລ້ວວ່າຫາວ່າເຂົາ ໂດຍບໍ່ມີຫຼັກຖານພະຍານອັນໃດ, ຫາເລື່ອງທຳລາຍເຂົາ, ເປັນແພະຮັບບາບ. ບາດປະຊຸມກັນໄປປະຊຸມກັນມາ, ສະຫາຍພູມທຳກັບສະຫາຍລັດຖະມົນຕີລາວໄປປະຊຸມກັນ. ໄມ່ເປັນໄລສະຫາຍ, ເຮົາຈະແກ້ໄຂເລື່ອງວ້າແດງ, ເຮົາຈະຮ່ວມກັນສູ້ກັບວ້າແດງ ວ່າຊັ້ນ. ສອງສະຫາຍໄປເຈີກັນພີ່ນ້ອງ. ເຂົ້າທ່າຢູ່ເດ້ພີ່ນ້ອງ, ເຂົ້າທ່າຢູ່ເດີ້. ຈະຮ່ວມຮັກສາຕໍ່ຕ້ານວ້າແດງນຳກັນໄດ໋. ແຕ່ວ່າຂ້າພະເຈົ້າເຊື່ອວ່າ ທະຫານໄທບໍ່ໄປດອກ ລົບກັບວ້າແດງນີ້ນະ. ເພາະມີບັນຫາວ້າແດງຕາມຊາຍແດນໄທກໍຍັງບໍ່ລົບແລ້ວ. ແນ່ ຮູ້ແລ້ວເດ້ວ່າແມ່ນວ້າແດງນັ້ນນະ. ຕາຍຢູ່ໃນເທິງພູໃນຄ້າຍ ຍັງເອົາຄືນມາບໍ່ໄດ້ຢູ່ນະ. ເພິ່ນວ່າຈັ່ງໃດ ທະຫານລາວເວົ້າ, ຂ້າພະເຈົ້າໄປໄດ້ຍິນ. ຂໍຮ່ວມກັບທະຫານໄທໄປລົບວ້າແດງໃນແຜ່ນດິນລາວ. ຕ້ອງຮ່ວມກັນລົບວ້າແດງໃນດິນລາວ ວ່າຊັ້ນ. ແມ່ນເລື່ອງອະໄລເຂົາຊິໄປລົບ? ບັນຫາຊາຍແດນຂະເໝນກໍພໍແຮງແລ້ວ, ເຂົາຊິໄປລົບກັບວ້າແດງຊ່ອຍລາວ ວ່າຊັ້ນ. ໂອ້ ພີ່ນ້ອງເອີຍ, ມຶງກໍໄປເອົາພໍ່ຫວຽດນາມມຶງພຸ້ນຕິ. ໃນທີ່ສຸດ ຫວຽດນາມມັນກໍສົ່ງແຕ່ໂຕເລັກໆນ້ອຍໆມາ, ມັນກໍຢ້ານຕາຍຄືກັນພີ່ນ້ອງ, ຫວຽດນາມກໍໄດ້. ໂຕເຈັກໂຕວ້າແດງມັນຂຸດຄຳ ມຶງກໍຖືກນຶກນອງຢູ່ ບໍ່ເຫັນບໍ? ມັນແປຮູບໄດ໋ພີ່ນ້ອງ, ມັນລ້າງເງິນໄດ໋. ບັກເຈົ້າເຫວີຍເອົາເງິນຈາກຢາເສບຕິດມາລ້າງເປັນກາສິໂນ, ຈາກກາສິໂນໄປຂຸດບໍ່ຄຳ, ຈາກຂຸດບໍ່ຄຳແລ້ວລ້າງເງິນແລ້ວກໍສົ່ງກັບໄປເມືອງຈີນພີ່ນ້ອງ. ນີ້ ຊັດເຈນບໍ່ພີ່ນ້ອງ? ຂ້າພະເຈົ້າຊິເວົ້າເປັນຂັ້ນຕອນໃຫ້ພີ່ນ້ອງຟັງ. ວ້າແດງນັ້ນເປັນເຄື່ອງມືຫາເງິນຂອງພວກຈີນ. ພວກສີເທົານັ້ນຈະແມ່ນເປັນຄໍເຊັນເຕີ, ຈະແມ່ນຄົນຫຼິ້ນການພະນັນ ກາສິໂນຕ່າງໆ, ໂສເພນີ ຄ້າມະນຸດ, ແມ່ນສີເທົາເປັນຄົນເຮັດ. ເຫັນບໍ່ລະ? ນັ້ນ ຄົນພວກນີ້ເຮັດແລ້ວ ເຂົາກໍເອົາເງິນມາເຂົ້າກາສິໂນລ້າງ. ເຈົ້າເຫວີຍກໍເປັນເຈົ້າພັດທະນາ ເອົາເງິນສົ່ງກັບໄປເມືອງຈີນ. ນີ້ແຫຼະພີ່ນ້ອງ ແມ່ນທ່ານເດືອນ. ດັ່ງນັ້ນພວກແກວພວກນີ້ ແກວທອງລຸນ ແກວໄກສອນ ມີແຕ່ແກວຫົວຂອດໃນດິນລາວຄູ່ມື້ນີ້. ພວກຄົນລາວພັດພາກັນຕາບອດຢູ່ໃນປະເທດ, ເຫັນແຕ່ວ່າບໍ່ຢາກເຫັນ, ຕາບອດແຈ້ງ. ເຂົາຮ້ອງວ່າຕາບອດແຈ້ງ, ເຫັນຢູ່ກໍແກ້ງບໍ່ເຫັນ. ສະບາຍດີເກີມ, ເປັນແນວໃດ ສະບາຍດີບໍ່? ເຫັນຢູ່ກໍເຮັດຕັ້ງທີ່ບໍ່ເຫັນ, ເຮັດຕາບອດ. ເຂົາຮ້ອງວ່າພວກຕາບອດແຈ້ງ. ເຮັດຫຼັບຫູຫຼັບຕາ ບໍ່ຢາກເຫັນ ບໍ່ຢາກຮູ້. ຢາກແຕ່ວ່າດີແລ້ວ ຈະເລີນແລ້ວ ເພື່ອຊິໄດ້ໄປຫຼິ້ນໄປທ່ຽວ ເພື່ອຊິໄດ້ກິນໄດ້ຫຼິ້ນ. ຄວາມເຫັນແກ່ໂຕອັນນີ້ມັນເກີນໄປພີ່ນ້ອງ, ມັນເກີນໄປ. ກໍຄືຂ້າພະເຈົ້າເຄີຍເວົ້ານັ້ນແຫຼະ, ປະເທດອື່ນ ອົບພະຍົບຊາດອື່ນ, ຂະເໝນກໍອ້າງວ່າໄດ້ຮັບການເຂັ່ນຂ້າຮາວີມາຈາກຂະເໝນແດງ, ມາຈາກຮຸນເຊັນ. ອົບພະຍົບຂະເໝນເວົ້າໄດ້ນີ້ໄດ໋, ຂ້າພະເຈົ້າໄປມື້ກ່ອນຖ່າຍມາໃຫ້ພວກທ່ານເບິ່ງ, ຍັງບໍ່ທັນເອົາລົງ. ພາຍໃນອາທິດນີ້ລະຊິເອົາລົງ. ປະເທດອື່ນເຂົາກໍເວົ້າ, ອົບພະຍົບຫວຽດນາມເຂົາກໍເວົ້າ,